ສະບາຍດີທ່ານຜູ້ຊົມ ພົບກັບຊ່ອງເຂີຍນາດີຄືເກົ່າພີ່ນ້ອງເອີຍ. ມື້ນີ້ກະເຂີຍນາດີມາປົງສົບພີ່ນ້ອງ ມາສົ່ງສະການພີ່ນ້ອງເສຍຢູ່ທີ່ເມືອງມະຫາໄຊ ແຂວງຄຳມ່ວນພີ່ນ້ອງ. ກະເປັນມື້ທີ່ເສົ້າເສຍໃຈມື້ໜຶ່ງເນາະພີ່ນ້ອງ ເພາະວ່າການສູນເສຍພີ່ນ້ອງໄປໂດຍບໍ່ມີວັນຫວນກັບເນາະພີ່ນ້ອງ. ຕອນນີ້ເຂີຍນາດີກະມາຮອດເມືອງມະຫາໄຊ ແຂວງຄຳມ່ວນແລ້ວພີ່ນ້ອງເອີຍ. ເຂີຍນາດີມາຮອດກະພໍດີຖືກມື້ທີ່ເພິ່ນກຳລັງໄປສົ່ງສະການເນາະພີ່ນ້ອງ. ຕອນນີ້ກະທັງຈົວນ້ອຍ ແລ້ວກະພ້ອມດ້ວຍສາມະເນນເນາະພີ່ນ້ອງ ກຳລັງແຫ່ນຳຂະບວນໄປກ່ອນເນາະ ນຳໜ້າແລ້ວຕອນນີ້ກະ. ທາງຜູ້ຫຼັກຜູ້ໃຫຍ່ເພິ່ນກະກຳລັງກຽມເອົາໂລງສົບເນາະພີ່ນ້ອງ ຂຶ້ນລົດຢູ່ຕອນນີ້. ກະມີຫຼາຍຄົນພີ່ນ້ອງມາຊ່ວຍ. ເຫັນອັນຄົນຫາແກ້ວເລີຍ ເຈົ້າສະເພິ່ນມາຢູ່ເດ້ຊັ້ນ ດຽວຖື ມັນຊິໄປ ມັນມີຫຼາຍຖົງແທ້ໃດ ເຫັນວ່າ ທີ່ເຫັນວ່າມີພະນັກງານຕຳຫຼວດເນາະພີ່ນ້ອງ ກະໄປສົ່ງສະການນຳນີ້ ກະເພາະວ່າທາງພີ່ນ້ອງເຂີຍນາດີຜູ້ທີ່ເສຍຊີວິດນັ້ນ ເພິ່ນກະເປັນສະມາຊິກຂອງພັກລັດຜູ້ໜຶ່ງເນາະພີ່ນ້ອງ ເພິ່ນກະເປັນຕຳຫຼວດຄືກັນ. ເພາະສະນັ້ນກະເລີຍມີພະນັກງານທີ່ເປັນຕຳຫຼວດຄືກັນ ກະເພື່ອທີ່ຈະໄປສົ່ງສະການນຳຄືກັນເນາະ ເພາະວ່າເພື່ອໄວ້ອາໄລຜູ້ທີ່ເສຍຊີວິດໄປນັ້ນເອງ. ຕອນນີ້ກະກຳລັງອອກເດີນທາງແລ້ວພີ່ນ້ອງເອີຍ. ຄົນທີ່ມາຮ່ວມໄວ້ອາໄລກະຫຼາຍຄົນພີ່ນ້ອງ ມາກັນຫຼາຍ ເພາະວ່າເພິ່ນກະເປັນຜູ້ຫຼັກຜູ້ໃຫຍ່ຜູ້ໜຶ່ງເນາະ ເພິ່ນກະມີທັງພີ່ນ້ອງ ໝູ່ເພື່ອນ ມິດສະຫາຍ ແຕ່ລະຄົນກະມາກັນທຸກຄົນພີ່ນ້ອງເອີຍ ເພື່ອມາຮ່ວມໄວ້ອາໄລເພິ່ນ ແລະ ພ້ອມດ້ວຍສະແດງຄວາມເສຍໃຈນຳຄອບຄົວຜູ້ທີ່ສູນເສຍເນາະພີ່ນ້ອງ. ກະຖືວ່າມາຫຼາຍພໍສົມຄວນເລີຍແຫຼະພີ່ນ້ອງເອີຍ ເພາະວ່າເພິ່ນກະມີພັກພວກຫຼາຍເນາະ ຄືວ່າແລ້ວເພິ່ນລຶ້ງຄົນຫຼາຍ ເພິ່ນກະເປັນຜູ້ຫຼັກຜູ້ໃຫຍ່ຜູ້ໜຶ່ງ. ຕອນນີ້ກະກຳລັງນຳຂະບວນໄປພີ່ນ້ອງເອີຍ ທາງແມ່ຂາວ ແລ້ວກະທາງອ້າຍຈົວ ແລ້ວກະເນນນ້ອຍຕ່າງໆ ເພິ່ນກະຈະນຳໜ້າໄປກ່ອນເນາະພີ່ນ້ອງ. ມື້ນີ້ເຂີຍນາດີກະມາເກັບເອົາພາບບັນຍາກາດ ເປັນມື້ທີ່ໂສກເສົ້າເສຍໃຈເນາະພີ່ນ້ອງ ໃຫ້ພີ່ນ້ອງໄດ້ເບິ່ງໄດ້ຊົມພິທີວັດທະນະທຳຂອງປະເທດລາວເນາະພີ່ນ້ອງ. ເຂີຍນາດີກະຮູ້ສຶກເສຍໃຈຄືກັນຫັ້ນແຫຼະພີ່ນ້ອງ ແຕ່ວ່າເຮົາຕ້ອງຮັບຄວາມເປັນຈິງນະພີ່ນ້ອງ ເພາະວ່າຈັ່ງໃດມັນກະ ຄວາມເປັນຄວາມຕາຍ ມັນກະບໍ່ໄດ້ເລືອກໃຜເນາະພີ່ນ້ອງ ຄືວ່າລະ ເກີດກັບໃຜກະຕ້ອງໄດ້ຮັບຄວາມເປັນຈິງ. ຖາມວ່າເສຍໃຈບໍ່ ກະເສຍໃຈຄືກັນພີ່ນ້ອງ ແຕ່ໃນເມື່ອ ເວົ້າງ່າຍໆກະຄືແບບມັນເປັນເລື່ອງປົກກະຕິເນາະພີ່ນ້ອງ ເປັນເລື່ອງຂອງທຳມະຊາດ ຄວາມຕາຍ ຄວາມເປັນຄວາມຕາຍນີ້. ຕອນນີ້ກະມາຮອດທາງເຂົ້າປ່າຊ້າແລ້ວເນາະພີ່ນ້ອງ ພາສາລາວເອີ້ນວ່າປ່າຊ້າ. ຄົນກະມາເຕັມໝົດພີ່ນ້ອງ ກະຢາຍກັນຢູ່ ຄົນບັກຫຼາຍໆ. ສົ່ງສະການເນາະ. ຫຼັງຈາກມາຮອດແລ້ວເນາະພີ່ນ້ອງ ເພິ່ນກະກ່ອນອື່ນເນາະ ກ່ອນອື່ນເພິ່ນກະຈະຈັດລະບຽບສະມາຊິກພັກລັດທີ່ເປັນພະນັກງານຕຳຫຼວດເນາະພີ່ນ້ອງ ເພື່ອເຄົາລົບໄວ້ອາໄລ ເພື່ອ ພື່ອສະແດງຄວາມເສຍໃຈເນາະ ກ່ອນອື່ນ. ຫຼັງຈາກນັ້ນເພິ່ນກໍຈະໄດ້ອ່ານເລົ່າປະຫວັດຂອງຜູ້ທີ່ເສຍຊີວິດ ເພື່ອໄວ້ອາໄລສະແດງຄວາມເສຍໃຈນຳ. ຫຼັງຈາກນັ້ນເພິ່ນຈຶ່ງໄດ້ມີການເຜົາສົບເນາະພີ່ນ້ອງ. ພະນັກງານຕຳຫຼວດເພິ່ນກໍຈະຢືນຈັດເປັນແຖວເນາະພີ່ນ້ອງ. ຫຼັງຈາກທີ່ເພິ່ນເສັດພິທີເພິ່ນ ເພິ່ນກໍຈັ່ງຊິໄດ້ເລີ່ມເຜົາສົບ ແລ້ວກໍຖືວ່າເປັນອັນຈົບພິທີເນາະພີ່ນ້ອງ. ໃສ່ໝູ່ກໍຈອມຫາພີ່ນ້ອງເອີຍເນາະ. ເອົາ ເຊີນເຂົ້າມາເດີ ບັນດາຍາດພີ່ນ້ອງເຮົາ. ຖ້າວ່າໂຕເຕັມອັນໃດກໍບໍ່ພໍ ກໍຂໍອະນຸຍາດບັດຄຳນຳຫຼາຍໆເນາະ. ຈາວັດຕະສັງຂາລາ ພີ່ນ້ອງເອີຍ ສັງຂານຄົນເຮົານຳມື້ຄ່ອນ ເພິ່ນວ່າເນາະ. ບໍ່ວ່າການກິນການນອນຂອງເຮົາກໍບໍ່ຄືເກົ່າ ພີ່ນ້ອງເອີຍ. ຫົວເຮົາກໍງອກ ແຂ້ວເຮົາກໍຫຼອນ ນອນໄດ້ກໍບໍ່ອີ່ມຕາ ເພິ່ນວ່າເນາະ. ທຳທານ ເພື່ອຊິໄດ້ເປັນສະພານກາຍເມືອເມືອງຟ້າ ເພິ່ນວ່າ. ຍາມເຮົາວາງຂັນຫ້າຕາຍໄປ ມ້ອຍມີແມງ ເງິນເຮົາບໍ່ທານພໍແດງ ສິນເຮົາບໍ່ມີທົ່ວກ້ອຍ ຊິຖອຍເຂົ້າສູ່ອະບາຍ ພີ່ນ້ອງເອີຍ. ຢ້ານເຮົາທຸກຍາກໄຮ້ ຍາມເຮົາຕາຍຈາກເມືອງຄົນ ໃຫ້ມາເດີພີ່ນ້ອງເດີ ມາຫາກຸສົນ ຊອກຫາຜົນບຸນ ຫາເອົາຄຸນງາມຄວາມດີຕິດໃສ່ຕົວເອົາໄວ້. ເຮົາໝົດທຸກຄົນໄປໂດຍບໍ່ມີວັນກັບມາອີກແລ້ວ ເຫຼືອໄວ້ແຕ່ຊື່ສຽງ ແລະ ຄຸນງາມຄວາມດີທີ່ສະຫາຍໄດ້ສ້າງໄວ້ ໃນຜົນງານການປະຕິບັດໜ້າທີ່ໃນໄລຍະຜ່ານມາ ເພື່ອເປັນການລະນຶກເຖິງຄຸນງາມຄວາມດີທີ່ກ່າວມານັ້ນ. ຕໍ່ໄປຂໍຮຽນເຊີນຕາງໜ້າໃຫ້ຄະນະພັກ ຄະນະກອງບັນຊາການ ປກສ ເມືອງມະຫາໄຊ ຂຶ້ນຜ່ານບົດສະດຸດີ. ຮຽນເຊີນ. ຂໍນ້ອມນະມັດສະການພະເຖລານຸເຖລະ, ຮຽນການນຳພັກລັດທີ່ເຄົາລົບ ແລະ ນັບຖື, ຮຽນຄະນະປະຈຳພັກ, ຄະນະນຳພາປ້ອງກັນຄວາມສະຫງົບ ປກສ ແຂວງຄຳມ່ວນທີ່ນັບຖື. ຂໍສະແດງຄວາມຮັກແພງມາຍັງອຳນາດການປົກຄອງບ້ານ, ເຜົ່າຂຸນຄຸນວຸດທິ, ຍາດຕິພີ່ນ້ອງ ແລະ ເພື່ອນມິດສະຫາຍທີ່ຮ່ວມໃນງານພະລາກິດສົບ. ໃນທ່າມກາງບັນຍາກາດທີ່ໂສກເສົ້າສະຫຼົດໃຈ, ອາໄລອາວອນ, ຫ່ວງຮັກຄະນຶງຫາ ດ້ວຍສຽງສະອື້ນໄຫ້ ແລະ ຢາດນ້ຳຕາ, ຄອບຄົວເວີນມະນີ, ການຈັດຕັ້ງ ແລະ ຍາດຕິພີ່ນ້ອງຢ່າງສຸດຊຶ້ງ ທີ່ໄດ້ສູນເສຍພະນັກງານປະຕິວັດ ກໍຄືການສູນເສຍຜົວທີ່ດີຂອງເມຍ, ພໍ່ທີ່ແສນເຄົາລົບຮັກຂອງລູກຫຼານ, ອະດີດພະນັກງານກອງບັນຊາການ ປກສ ເມືອງມະຫາໄຊ, ອະດີດພະນັກງານກຳລັງປ້ອງກັນຄວາມສະຫງົບແຂວງຄຳມ່ວນ, ສະມາຊິກພັກປະຊາຊົນປະຕິວັດລາວ ທີ່ໄດ້ຈາກພວກເຮົາໄປຢ່າງບໍ່ມີວັນກັບຄືນມາອີກແລ້ວ. ປີ 2002 ຫາປີ 2005 ສະຫາຍໄດ້ເຂົ້າໂຮງຮຽນມັດທະຍົມຕອນຕົ້ນ ຄວັນຕັນ ເມືອງມະຫາໄຊ ແຂວງຄຳມ່ວນ. ປີ 2005 ຫາ 2007 ສະຫາຍໄດ້ເຂົ້າໂຮງຮຽນມັດທະຍົມຕອນປາຍ ທ່າແຂກ ແຂວງຄຳມ່ວນ. ປີ 2007 ຫາ 2008 ເຮັດນາຢູ່ບ້ານສຸກສະຫວັນ ເມືອງທ່າແຂກ ແຂວງຄຳມ່ວນ. ສັ້ນເນາະ ອີກເທື່ອໜຶ່ງ ຕາງໜ້າໃຫ້ທາງເຈົ້າພາບ ຂໍກ່າວຄຳຂອບໃຈ ຂໍນ້ອມນະມັດສະການພະເຖລານຸເຖລະ, ຮຽນບັນດາການນຳຂັ້ນສູງພັກລັດທີ່ເຄົາລົບເປັນຢ່າງສູງ, ບັນດາແຂກຜູ້ມີກຽດ, ເພື່ອນມິດສະຫາຍ, ຍາດຕິພີ່ນ້ອງທີ່ຮັກແພງ. ຂ້າພະເຈົ້າ ສຳລັບໃນການເລົ່າປະຫວັດຄວາມເປັນມາຂອງຜູ້ທີ່ເສຍຊີວິດກໍຖືວ່າຈົບລົງແລ້ວເນາະພີ່ນ້ອງ. ຕໍ່ໄປເພິ່ນກໍຈະໃຫ້ທາງຈົວນ້ອຍ ຫຼືວ່າສາມະເນນ ຈະໄດ້ເຂົ້າໄປເໜັບດອກໄມ້ ຫຼືວ່າເອົາຮັກເອົາຟືນເຂົ້າໄປ ເພື່ອໄວ້ສຳລັບກອງໄຟເນາະພີ່ນ້ອງເນາະ. ຕອນນີ້ທາງຈົວນ້ອຍ ແລະ ພ້ອມດ້ວຍສາມະເນນກະອອກມາແລ້ວພີ່ນ້ອງ ຫຼັງຈາກທີ່ເກັບໄມ້ເອົາເຂົ້າໄປໄວ້ອອຍໄຟແລ້ວເນາະ. ຫຼັງຈາກທີ່ຈົວນ້ອຍອອກມາ ທ ທາງແມ່ຂາວກໍຈະເຂົ້າໄປບາດນີ້ເນາະພີ່ນ້ອງ ເຂົ້າໄປຫັກເອົາໄມ້ ເຂົ້າໄປອອຍໄຟຄືກັນນັ້ນແຫຼະ ແລ້ວກໍພ້ອມດ້ວຍເອົາດອກໄມ້ ແລະ ທູບທຽນ ເພື່ອເອົາໄປວາງໄວ້ ແລະ ສະແດງຄວາມເສຍໃຈເນາະພີ່ນ້ອງ. ແມ່ເຖົ້ານັ້ນຢູ່ສະຫວັນເດີ ໃຫ້ນັ້ນແຫຼະ ໜ່ວຍງານຂອງພວກອັນນັ້ນຫຍັງ ກ່ຽວ ເຊີນເດີ ເດີ ມື້ນີ້ເນາະ ຂ້າພະເຈົ້າຂໍຕາງໜ້າຄອບຄົວ ຕອນນີ້ກະຫຼາຍໆຄົນກໍເຂົ້າໄປບາດນີ້ ຫຼັງຈາກແມ່ຂາວວາງດອກໄມ້ຮຽບຮ້ອຍ ກະຫຼາຍໆຄົນກໍຈະເຂົ້າໄປຫັກເອົາຟືນ ເອົາໄມ້ ຜູ້ລະເລັກຜູ້ລະນ້ອຍພີ່ນ້ອງເອີຍ ເພື່ອຈະເຂົ້າໄປອອຍໄຟນັ້ນເອງ. ຫຼັງຈາກນັ້ນກະຈຶ່ງຈະໄດ້ມີການວາງເພີງ ຫຼືວ່າເຜົາສົບນັ້ນເອງເນາະ. ຄົນກໍຫຼາຍໆ ພີ່ນ້ອງ ຕ່າງຄົນກໍພາກັນມາໄວ້ອາໄລ ແລ້ວກະສະແດງຄວາມເສຍໃຈນຳເນາະ. ກໍມີທັງພະນັກງານ ສະມາຊິກຂອງພັກລັດນຳພີ່ນ້ອງ ແລ້ວກະປະຊາຊົນ ແລ້ວກະຍາດຕິພີ່ນ້ອງ ເພື່ອນມິດສະຫາຍຂອງເພິ່ນຫັ້ນແຫຼະພີ່ນ້ອງເອີຍ ມາກັນເບິດທຸກຄົນ. ເຂັມກໍຈະໄດ້ມາເກາະ ເຄາະກໍຈະໄດ້ມາເຄາະ ຂອງຈຳໃຫ້ຈະໄດ້ມາພາ ຂໍໃຫ້ຍາດພີ່ນ້ອງໃຫ້ໝັ້ນສູ່ທຸກຄົນເດີ. ເຄີຍນາດີກະເພິ່ງເຫັນພີ່ນ້ອງເອີຍ ງານສົບ ຄົນກໍມາຫຼາຍຂະໜາດເລີຍ. ທາງໃນນີ້ກໍເຕັມພີ່ນ້ອງ ຍັງບໍ່ພໍເດ້ ທາງນອກກໍຍັງບັກຫຼາຍໆ ທີ່ຍັງກຳລັງຫຼັ່ງໄຫຼກັນເຂົ້າມາເນາະ. ເຖິງພັນປີເປັນຂະໜາດ ບາດໃຫ້ພະຍາດແຫ້ ຮ້າຍໃຫ້ໄຫຼເວັນຫ່າງຄີງ ຂໍໃຫ້ມີໃຫ້ໄດ້ໄຫຼໂຮມຢູ່ສູ່ຢ່າງ ປານລະງານບຸນເນາະພີ່ນ້ອງ. ຢ່າໄດ້ຜິດກັບຕ້ອຍ ຂໍໃຫ້ໄດ້ຕັ້ງແຕ່ເງິນ ຂໍໃຫ້ເງິນທອງໄຫຼມາເຂົ້າໃນກະເປົາ. ຍັງທາງນອກກໍຍັງພາກັນຫຼັ່ງໄຫຼເຂົ້າມາຢູ່ພີ່ນ້ອງ ຜູ້ຫຼັ່ງໄຫຼອອກໄປ ຜູ້ຫຼັ່ງໄຫຼກັນເຂົ້າມາກໍມີ. ຂອບຄຸນຄອບຄົວເພິ່ນເນາະ ໄດ້ມັກດູລາຍມືກໍໄປດູລາຍມື ແຕ່ລະຄົນກໍຈະວາງດອກໄມ້ ແລ້ວກໍທູບທຽນຕ່າງໆໄວ້ ແລ້ວກໍພ້ອມດ້ວຍຫັກໄມ້ອອຍໄຟນຳເນາະພີ່ນ້ອງ. ເຄີຍນາດີກໍຈະເອົາດອກໄມ້ ແລ້ວກໍທູບທຽນເຂົ້າໄປວາງໄວ້ຄືກັນນຳ. ຕໍ່ໄປຂໍນິມົນເນາະ ທາງອ້າຍຈົວແມ່ຂາວເຮົາຂໍຖ່າຍຮູບບາດນີ້ ແຂກເຮົາວາງແລ້ວກໍ ຫຼັງຈາກວາງທູບທຽນແລ້ວກະຈະມີການຖ່າຍຮູບເນາະພີ່ນ້ອງ ເພື່ອເກັບໄວ້ເປັນທີ່ລະລຶກ. ກະຈະມີແມ່ຂາວ ແລ້ວກະພ້ອມດ້ວຍຈົວນ້ອຍ ແລ້ວກະສາມະເນນ ກະພາກັນເກັບເອົາພາບບັນຍາກາດກ່ອນເນາະພີ່ນ້ອງເນາະ. ເກັບຖ່າຍພາບເອົາໄວ້ເພື່ອເປັນທີ່ລະລຶກ ເພື່ອເປັນຄວາມຊົງຈຳ. ຕໍ່ໄປກະຈະເຫຼືອໄວ້ພຽງຄວາມຊົງຈຳຫັ້ນລະພີ່ນ້ອງ ເພື່ອເອົາໄວ້ເບິ່ງໃນເວລາຄິດຮອດເນາະ ຜູ້ທີ່ຈາກໄປນັ້ນແລ້ວ. ຜູ້ໃດທີ່ຈະສົ່ງດວງວິນຍານເນາະ ກໍລໍຖ້າເນາະ ຫຼືວ່າຊິຈູດເນາະ ຊິຈູດ. ຕອນນີ້ເພິ່ນກໍເລີ່ມເກັບເຄື່ອງເກັບຂອງແລ້ວພີ່ນ້ອງເອີຍ. ຕໍ່ໄປກໍຈະໄດ້ວາງເພີງລະ. ຕອນນີ້ເພິ່ນກໍວາງເພີງແລ້ວເນາະພີ່ນ້ອງເນາະ ເຜົາ ຫຼືວ່າເຜົາສົບລະ. ສຳລັບມາຮອດຂັ້ນຕອນນີ້ກະຖືວ່າເປັນອັນຈົບພິທີພີ່ນ້ອງເອີຍ. ຕອນນີ້ກະຮູ້ສຶກວ່າມືດຝົນໃກ້ຊິມາແລ້ວເນາະ ແຕ່ລະຄົນກະຈະໄດ້ກຽມຕົວອອກເມືອບັດນີ້ພີ່ນ້ອງເອີຍ. ຕອນນີ້ເຂີຍນາດີກະກຳລັງອອກເດີນທາງເມືອພີ່ນ້ອງເອີຍ. ໂອ້ ຕອນນີ້ຮູ້ສຶກວ່າລົມມາແຮງຂະໜາດພີ່ນ້ອງ ຄ້າຍໆຝົນຊິຕົກລະ. ຕອນນີ້ເຂີຍນາດີກໍມາຮອດ ງານແລ້ວພີ່ນ້ອງ ມາຮອດງານເຮືອນເຈົ້າພາບແລ້ວ ແຕ່ລະຄົນກໍຈະກັບມາແຕ່ສົ່ງສະການແລ້ວເນາະ. ຕອນນີ້ກໍກັບມາຈາກສົ່ງສະການແລ້ວເນາະພີ່ນ້ອງເນາະ ຫຼັງຈາກໄປສົ່ງສະການເສັດຮຽບຮ້ອຍ ຕອນນີ້ກໍກັບມາທີ່ງານແລ້ວຄືເກົ່າເນາະພີ່ນ້ອງເນາະ. ເຂີຍນາດີກໍຮູ້ສຶກເສຍໃຈພີ່ນ້ອງເອີຍ ທີ່ພີ່ນ້ອງຈາກໄປແບບບໍ່ມີວັນຫວນກັບເນາະພີ່ນ້ອງ. ກະຄືເວົ້າແຫຼະພີ່ນ້ອງ ຄວາມເປັນຄວາມຕາຍເນາະ ມັນບໍ່ເລືອກໃຜ ຖ້າເກີດກັບຜູ້ໃດກະຈຳເປັນຕ້ອງໄດ້ຍອມຮັບຄວາມຈິງເນາະພີ່ນ້ອງ. ກະສຳລັບ EP ນີ້ກະຊິໄດ້ຂໍຈົບໄວ້ສ່ຳນີ້ເນາະພີ່ນ້ອງເນາະ. ກະຕ້ອງກາບຂອບພະຄຸນ FC ທຸກໆທ່ານທີ່ເຂົ້າມາຕິດຕາມຮັບຊົມ ແລະ ເປັນກຳລັງໃຈໃຫ້ເຂີຍນາດີນຳ ໃນການໄປສົ່ງສະການໃນມື້ນີ້ເນາະພີ່ນ້ອງ. ແລ້ວພົບກັນໃໝ່ໃນ EP ໜ້າພີ່ນ້ອງ. ສຳລັບ EP ນີ້ກໍຂໍຈົບໄວ້ສ່ຳນີ້ກ່ອນເນາະພີ່ນ້ອງເນາະ.